ພີ່ນ້ອງ ຕອນນີ້ກໍເປີດຄລິບຢູ່ທີ່ບ້ານນ້ຳປຸ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ເພາະວ່າເປັນງານປະເພນີແຫ່ໄຫເນາະ ອຳລາພາຈາກ ແລະ ໝໍລຳເລື່ອງກໍໄດ້ເນາະ. ຄລິບນີ້ກໍເປັນຄລິບສຸດທ້າຍເນາະ ຄລິບທີ່ອຳລາພາຈາກເນາະ ເພາະວ່າໝໍລຳເລື່ອງເພິ່ນກໍປິດສາກແລ້ວເນາະ. ເຮົາກໍຊິໃຫ້ພີ່ນ້ອງເບິ່ງບັນຍາກາດ ແລ້ວກໍຊິເດີນທາງເມືອທີ່ບ້ານດົງຫົວຄຳ ເມືອງໄຊພູທອງເນາະ ເພາະວ່າມົນບັນນາຢູ່ທີ່ບ້ານດົງຫົວຄຳເນາະ. ຕອນນີ້ກໍເປີດຄລິບຢູ່ທີ່ບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ເອົ້າ ເຮົາກໍຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດໝໍລຳທີ່ເພິ່ນປິດເນາະ. ພີ່ນ້ອງສັດທາເພິ່ນມາເບິ່ງໝໍລຳເລື່ອງ ເພິ່ນກໍວ່າມ່ວນ ເປັນແຂກຈະໄດ້ພາກັນເມືອ. ນີ້ເພິ່ນປິດສາກລຽບຮ້ອຍພີ່ນ້ອງ ປິດແລ້ວ. ພົບກັນທີ່ວັນທີ 25 ຢູ່ບ້ານມ່ວງໄຂ່ ເມືອງໄຊພູທອງເນາະ ວັນທີ 25 ອາທິດຊິມານີ້ແຫຼະ ໃກ້ຊິໃກ້ນີ້ແຫຼະເນາະ. ອັນນີ້ກໍເປັນບັນຍາກາດຢູ່ທີ່ວັດເນາະ ການວ່າເລີກງານບຸນ ຫຼືວ່າງານວັດ ກໍທາງ ສປປ ລາວ ກໍຊິປະມານນີ້ແຫຼະເນາະ. ອັນນີ້ກໍເປັນໄຫເນາະ ໄຫເພິ່ນທີ່ເອົາມາໄວ້ນີ້ເນາະ ເພິ່ນກໍທັນໄດ້ເອົາອອກໄປສົ່ງເນາະ ເພາະວ່າເມື່ອຄືນນີ້ເພິ່ນກໍມາງານ ຫຼືວ່າມາຄົບງານນຳລູກນຳຫຼານຊາວບ້ານນ້ຳພຸເນາະ. ແຕ່ວ່າອັນທີ່ເປັນຫ່ວງກໍຄືຂະຍົງຂະຫຍະເນາະພີ່ນ້ອງ ຂີ້ເຫຍື້ອຂີ້ຍົກເນາະ ບໍ່ເປັນລະບຽບເລີຍ. ໄປ ເຮົາໄປເບິ່ງໄປຊົມ ແລ້ວເຮົາກໍຊິໄດ້ເດີນທາງອອກໄປບໍລິເວນນອກວັດເນາະ. ນີ້ຂະຫຍະ ແມ່ຄ້າສາວຂາຍຂະຫຍະເກືອນເລີຍ. ເພິ່ນກໍມ້າງ ເພິ່ນກໍເກັບເນາະ ໝໍລຳເພິ່ນກໍເກັບ ເພິ່ນກໍມ້ຽນເນາະ. ຄົນມານາກໍຊິໄດ້ເດີນທາງກັບເນາະ. ນີ້ ອັນນີ້ເປັນວັດບ້ານນ້ຳພຸເນາະ. ໄປ ເຮົາກໍເດີນທາງກັບເມືອພີ່ນ້ອງ ກໍຊິຖ່າຍເບິ່ງບັນຍາກາດທາງ ສປປ ລາວເຮົາ ການເລີກງານວັດ ຫຼືວ່າງານບຸນກໍຊິເປັນແບບນີ້ເນາະ. ຂະຍົງຂະຫຍະກໍຫຼາຍພີ່ນ້ອງ. ປາດເຕີ ບໍລິເວນນີ້ກໍເພິ່ນຊິແມ່ຄ້າຊາວຂາຍເນາະ ທີ່ເປັນຂະຫຍະເກືອນຖະໜົນແບບຊີ້ເນາະ ກໍເປັນແມ່ຄ້າຊາວຂາຍທີ່ມາເຮັດເກືອນໄວ້ ເພິ່ນກໍບໍ່ໄດ້ເກັບ ມີແຕ່ຊາວບ້ານ ຫຼືວ່າພວກທີ່ຮັບຜິດຊອບໃນງານວັດເນາະ ເພິ່ນກໍຊິອອກມາເກັບມາກວາດ ເພາະວ່າເພິ່ນມາຕັ້ງຫ້າງຮ້ານຢູ່ແຖວນີ້ ເພິ່ນກໍໄດ້ເກັບຄ່າທຳນຽມ ຫຼືວ່າຄ່າແຜງຄ່າຮ້ານເນາະ. ແຕ່ວ່າແມ່ຄ້າຊາວຂາຍເຂົາບໍ່ສົນໃຈໃດ ເພາະວ່າເຂົາເກັບເຂົາແລ້ວເນາະ ເຂົາເລີກເຂົາແລ້ວເຂົາກໍເມືອເນາະ. ບາງຄົນກໍເມືອຕີ 3 ຕີ 4 ບາງຄົນກໍເມືອຕີ 5 ເນາະ ບາງຄົນກໍກຳລັງເລີກ. ນີ້ ອັນນີ້ເປັນຂະຫຍະທີ່ເກືອນນີ້ ບໍ່ແມ່ນຫຍັງດອກ. ໄປ ເຂົາ ນີ້ ເຂົາຊິປັດບ້ານຕໍ່ເດ້. ພວກແມ່ຍິງຫັ້ນນະ ເຂົາໄປແລ້ວ. ແມ່ຍິງເຮົານີ້ບໍ່? ຍິງບ້ານເຮົານີ້ ເຂົາໄປເບິດແຫຼະ ເຂົາພີ່ນ້ອງໄປນາເຮົາໄປເບິດ. ເຈົ້າຊິເມືອພັກຜ່ອນ. ໄປ ເຊົ້າໆ ເຊົ້າໆ ເຂົາຫຼອກເຂົາລອຍໄປເບິດແຫຼະ. ພໍດີແລ້ວກໍໄດ້ກັບບ້ານເຮົາເລີຍ ກໍຖ່າຍຄລິບ ຄລິບໜຶ່ງມາບ້ານເຮົາ ເຂົາເບິ່ງໝໍລຳເລື່ອງ. ທີແລກວ່າ ຂ້ອຍກໍຊິເມືອແລ້ວ ມີແຕ່ຂ້ອຍຜູ້ດຽວຜູ້ຊາຍນະ. ການມັນຍິງໝົດເວີຍ. ໂອ້ຍ ມັນບໍ່ເປັນຕາໄດ້ເນາະ. ເມືອແລ້ວບໍ່ຕູນ? ເມືອແລ້ວ ເມຍດຶງເມືອແລ້ວ. ເມືອພັກຜ່ອນ ເມືອພັກຜ່ອນໂລດ. ແມ່ຍິງເຂົາເຈົ້າ ບ້ານເຮົາເຂົາເຈົ້າມັກມ່ວນໃນກຸ່ມນີ້. ເມຍເຂົາວ່າຢູ່ ເມຍເຂົາ ເຂົາຊິເປັນ ຜົວມັນຊິໄປວຽກ. ເຂົາຊິໄປເຮັດວຽກແລ້ວຜົວເຂົາ. ບາດນີ້ມ່ວງໄຂ່ເຂົາກໍຊິແນວນີ້ແລ້ວ. ບ້ານເຈ້ໜຸຍລາວແຮ່ງຊິຢູ່ເດິກຢູ່ແຈ້ງ ບ້ານເຈ້ໜຸຍ. ນີ້ ອັນນີ້ມັນເປັນບ້ານນ້ຳພຸເນາະ. ຖະໜົນຫົນທາງບ້ານເຮົາກໍຄັກເດ້ນີ້ ສວຍງາມ. ເຈົ້າພາບເຂົາເນາະ ໄປ ຄົນເລີກຈາກໝໍລຳເລື່ອງເນາະ ເພິ່ນກໍເດີນເອົາ ເພິ່ນກໍຍ່າງເນາະ. ອັນນີ້ເປັນບັນຍາກາດທີ່ບ້ານນ້ຳພຸ ນ້ຳພຸນ້ອຍເນາະ ທີ່ມີງານເມື່ອກີ້ນີ້ກໍເປັນນ້ຳພຸໃຫຍ່ ງານປະເພນີແຫ່ໄຫ. ນີ້ພວກຕີ້ນີ້ໝົດຄືນເລີຍ ກາງເຕັນກິນເລີຍ. ຂໍຖືກຫວຍລາງວັນທີ 1 ໃຫ້ຄັກແລ້ວ. ນີ້ຍັງບໍ່ໄດ້ເລີກພີ່ນ້ອງເອີຍ. ປະເພນີທາງ ສປປ ລາວ ບ້ານເຮົາກໍຊິປະມານນີ້ແຫຼະ ຊິເປັນແບບນີ້ເນາະ ງານບຸນ. ແຕ່ຍັງດີເນາະ ຖະໜົນບ້ານເຮົາມັນງາມເນາະ ຖະໜົນງາມແລ້ວບັດນີ້. ໂອ້ຍ ຍັງບໍ່ໄດ້ເລີກ. ເອົາ ໂຈະພັກຊ່ວງເພິ່ນ ມ່ວນເພິ່ນຫຼິ້ນ ແລ້ວກະຕໍ່ອີກບ້ານມ່ວງໄຂ່ເນາະ ວັນທີ 25 ວັນທີ 25 ກໍໄປມ່ວງໄຂ່ຕໍ່ພີ່ນ້ອງ ບໍ່ໄດ້ໄກກັນປານໃດດອກ ປະມານ 3 ກິໂລນີ້ແຫຼະ ກັບມ່ວງໄຂ່. ຕອນເຊົ້າໆ ຫຼັງຈາກເລີກເບິ່ງໝໍລຳເລື່ອງ ຄົນບ້ານໃດຍ່າງໝໍລຳເລື່ອງ ຍັງບໍ່ເລີກ ຍັງບໍ່ເລີກ. ໂອ້ຍ ຕີຍັງມ່ວນ. ເກັບຕົກບັນຍາກາດຕອນເຊົ້າ ເກັບຕົກບັນຍາກາດຕອນເຊົ້າ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໂອ້ ບ້ານເຮົາກໍເປັນຕາໜ້າຢູ່ໄດ໋ ອາກາດເຢັນດີໄດ໋ ອາກາດເຢັນມື້ນີ້ ຕອນເຊົ້າໆໄປຊີ້ ກໍດີເນາະ ສອງມື້ແລ້ວຝົນຕົກກາງຄືນ ແລ້ວກໍກາງເວັນກໍບໍ່ຮ້ອນພີ່ນ້ອງເອີຍ ສະບາຍເຢັນດີ. ສອງມື້ນີ້ແຫຼະເດ້ນີ້. ແມ່ນ ອອກຊິໜາວເດ້ນີ້. ເກົ່າທີ່ວ່າບໍ່ຮ້ອນ. ແຕ່ເກົ່າຕື່ນມາຊ່ຳນີ້ກໍຮ້ອນແລ້ວ ມັນເປັນນຳມັນຝົນມັນລົງນີ້ແຫຼະ. ອັນນີ້ວ່າໜາວ. ນີ້ບ້ານເຮືອນເພິ່ນພີ່ນ້ອງ ທາງ ສປປ ລາວ ກໍ ຫ້ວຍ ບໍ່ນ້ອຍໜ້າໃດ໋ ກໍຊິຄືກັນກັບພີ່ນ້ອງພາກອີສານເຮົານີ້ແຫຼະ ພາກອີສານ ພີ່ນ້ອງຝັ່ງໄທ. ອັນນີ້ເປັນປ່າສວນຢາງ ນີ້ສວນຢາງເພິ່ນ ຕາມຖະໜົນຫົນທາງ ຖະໜົນບ້ານມົນວັນນາ ກະສວຍງາມແບບນີ້ແຫຼະພີ່ນ້ອງ ເພິ່ນກຳລັງສ້າງໃຫ້ໃໝ່ເນາະ ປະມານ 2 ປີນີ້ເນາະ. ເອົາ ບໍ່ແມ່ນຄົນບ້ານເຮົາບໍ່ນີ້? ຄົນບ້ານເຮົາ ໃສ ໃສທິດມີເດ້ ກອງເຊຍໝໍລຳເລື່ອງນະ ທິດມີລາວກໍຍ່າງກ່ອນເລີຍລະຫວາ. ທິດມີກໍແຈ້ງກັນໄດ້ ແຈ້ງເຫັນແລ້ວລູກ ເຮົາຊິຍ່າງລາວວ່າ ຍ້ອນຍຸກລາວວ່າ ລາວກໍໄດ້ນອນຢູ່ແລ້ວ. ຍ້ອນຍຸກຍ່າງລາວວ່າ ລາວຊວນແຕ່ຫົວຄ່ຳພຸ້ນໃດ໋. ອັນນີ້ກໍເປັນບ້ານດົງຫົວຄຳ ດົງຫົວຄຳຄຸ້ມໃຕ້ພີ່ນ້ອງ ແຕ່ກ່ອນກໍຊື່ດົງຫົວຄຳຫັ້ນແຫຼະ ບັດນີ້ກໍຂຶ້ນກັບບ້ານນ້ຳພຸແລ້ວ ຫ່າງປະມານ 1 ກິໂລເນາະ ກໍຊິເປັນບ້ານມ່ວງໄຂ່ ໄຊພູທອງ. ວັນທີ 25 ກໍເປັນ ມີງານບຸນພີ່ນ້ອງ ມີງານບຸນປະຈຳປີ ບຸນບັ້ງໄຟເນາະ. ຜູ້ໃດທີ່ບໍ່ທັນໄດ້ມາທ່ຽວ ຫຼືວ່າມານີ້ກໍ ໂອ້ ເຊີນຊົມມາທ່ຽວເລີຍ. ແມ່ຄ້າຍັງບໍ່ມາເດີ ລາວຍັງໄປຂຶ້ນເຮືອນໃໝ່ເຂົາ ລາວຍັງ ເຂົາຍັງໄປເລາະ ເຂົາຍັງໄປເລາະໄປອັນ ແມ່ຍິງເຈົ້ານັ້ນ ບັດນີ້ເຂົາຫາຂຶ້ນເຮືອນໃໝ່ ທີມງານແມ່ຍິງຍັງບໍ່ໄດ້ມາຈັກຄົນດອກ ເຫຼືອແຕ່ຜູ້ຊາຍນີ້ແຫຼະມາກ່ອນ. ລາວມາແລ້ວຫວາ ບໍ່ໄດ້ມີວຽກຕິມື້ນີ້ ບໍ່ມີຕະຫຼາດເນາະ. ບໍ່ມີຕະຫຼາດ ບໍ່ເປັນຫຍັງ ລາວພາບອກໂຕ ຢ້ານໂຕຄອງ ໂຕ ໂອ້ຍ ນອນປາກັນເວີຍ ໄດ້ໄປດ່າມັນພຸ້ນບໍ່? ຢູ່ພຸ້ນ ນຳເຂົາແມ່ນຸ້ຍນີ້ແຫຼະ ເຈ້ນຸ້ຍນີ້ແຫຼະ. ເຂົາສົ່ງເລີຍບໍ່ ຫຼືວ່າ ບໍ່ ລົງນີ້ແຫຼະ ລົງນີ້ແຫຼະນີ້. ບໍ່ ບໍ່ແລ້ວ ຊິໄປຖ່າຍອີກຄລິບໜຶ່ງ. ຊິລົງບໍ່ ໃຫ້ເຂົາໄປສົ່ງບໍ່? ບໍ່ ບໍ່ສົ່ງກໍໄດ້ ເຮົາຊິຍ່າງເຂົ້າໄປ ພໍດີປິດຄລິບ. ພໍດີໄດ້ຄລິບໜຶ່ງ ຂອບໃຈ ຂອບໃຈ. ນັ່ງມໍໄຊເພິ່ນມາພີ່ນ້ອງ ນີ້ ອັນນີ້ກໍເປັນບ້ານດົງຫົວຄຳ ມາແຕ່ເບິ່ງໝໍລຳເນາະ. ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ ເປັນບ້ານມົນວັນນາເນາະ. ອັນນີ້ເປັນຊອຍເຂົ້າບ້ານມົນວັນນາເນາະ. ໃຫ້ພີ່ນ້ອງເບິ່ງບັນຍາກາດໄປນຳກັນເນາະພີ່ນ້ອງເນາະ. ນີ້ບັນຍາກາດຊ່ວງເຊົ້າ ຫຼັງຈາກເບິ່ງໝໍລຳແລ້ວ. ທີ່ບ້ານມົນວັນນາກໍມີງານເນາະ ງານແຕ່ງ. ນີ້ບັນຍາກາດບ້ານຂອງມົນວັນນາເນາະ ເພິ່ນວ່າງານແຕ່ງເພິ່ນກຳລັງເລີກ ມື້ດຽວກັນພີ່ນ້ອງ. ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າມັກກໍກົດໄລ້ ຖ້າຊອບກໍກົດແຊ ກົດ Subscribe ນຳພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.